ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈຢ່າງສູງເນາະ ທີ່ໄດ້ຮັບມອບໝາຍຈາກສະຫາຍຄະນະປະຈຳພັກເມືອງເນາະ ກໍຄືສະຫາຍຮອງເລຂາຜູ້ຮັກສາການປະຈຳການແທນເລຂາພັກເມືອງ ມອບໝາຍໃຫ້ຂ້າພະເຈົ້າເຂົ້າຮ່ວມກອງປະຊຸມ ເຂົາເອີ້ນວ່າກອງປະຊຸມລົງມາປະກາດພະນັກງານທີ່ລົງມາເປັນຕາແສງຢູ່ຕາແສງທ່າດູ່ເຮົາໃນຄັ້ງນີ້ເນາະ. ຊັ້ນແລ້ວເນາະ ກີ້ນີ້ເຮົາກໍໄດ້ຮັບຟັງ ໂດຍສະເພາະກໍແມ່ນເອກະສານຂໍ້ຕົກລົງການແຕ່ງຕັ້ງພະນັກງານທີ່ມາເຮັດວຽກຢູ່ຕາແສງນາດູ່ເນາະ ເຊິ່ງປະກອບມີຢູ່ໃນນີ້ກໍມີປະທານ, ຮອງປະທານເນາະ ກໍມີໜ່ວຍງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ກໍພະນັກງານຈຳນວນໜຶ່ງເນາະ ທີ່ຈະມາຊ່ວຍວຽກຢູ່ໃນກຸ່ມຂອງເຮົານີ້ເນາະ. ສະນັ້ນ ຢູ່ໃນກຸ່ມນາດູ່ຂອງເຮົານີ້ກໍປະກອບມີຢູ່ເຈັດບ້ານເນາະ ຕາມຂໍ້ຕົກລົງ. ເມື່ອກ່ອນເນາະ ກໍກຸ່ມນາດູ່ຂອງເຮົາກໍມີເກົ້າແຫຼະເນາະ ແຕ່ວ່າຜ່ານການຄົ້ນຄວ້າຢູ່ໃນຄະນະປະຈຳເນາະ ເຫັນວ່າເບື້ອງທຳມະລຶກເນາະ ກໍຄົງໄດ້ຂົວ ເສັ້ນທາງການອອກໄປເບື້ອງກຸ່ມນາລາຈານຈະໃກ້ກວ່າ ແລະ ກໍມີເງື່ອນໄຂສະດວກກວ່າເບື້ອງນັ້ນ ກໍເລີຍໄດ້ເອົາຂຶ້ນໄປເບື້ອງນັ້ນເນາະ. ສະນັ້ນແຫຼະ ຢູ່ໃນກຸ່ມຕາແສງຂອງເຮົານີ້ກໍມີແຕ່ເຈັດບ້ານເນາະ ຕ່າງຈາກເມື່ອກ່ອນເນາະ. ຄັນຊັ້ນແລ້ວເນາະ ການຫັນປ່ຽນຂອງພັກລັດຖະບານຂອງເຮົາເນາະ ກະກ່ຽວໄປກ່ຽວມາແລ້ວວ່າຊັ້ນຊະເນາະ. ແຕ່ກ່ອນກະພວກທ່ານກໍຊິໄດ້ຮູ້ວ່າເປັນແນວໃດການນຳພາຂອງພັກລັດ ກະຄືແຕ່ກ່ອນກະມີຕາແສງແຫຼະ ຈາກຕາແສງແລ້ວກະຍຸບຕາແສງ ຢູ່ບຶດໜຶ່ງໄລຍະໜຶ່ງກະມາສ້າງຕັ້ງເປັນກຸ່ມເນາະ ໃນຊ່ວງປີ 2002 2003 ຂຶ້ນເມືອນີ້ນະ ຫາ 2005 ກະຈົນຮອດຫວ່າງປີ 2013 ເນາະ 12 13 ນີ້ເນາະ ພວກເຮົາກະໄດ້ຍຸບກຸ່ມເນາະ. ຄັນຊັ້ນລະ ພາຍຫຼັງຍຸບກຸ່ມກະວຽກງານຮອບດ້ານຂອງກຸ່ມຂອງບ້ານແມ່ນຂຶ້ນກັບເມືອງເນາະ ໂດຍກົງ ເມືອງເປັນຜູ້ຄຸ້ມຄອງໂດຍກົງຫັ້ນແຫຼະ ວ່າຊັ້ນຊະເນາະ. ແລະ ຜ່ານການຈັດຕັ້ງປະຕິບັດຂອງພັກ ແລະ ລັດຖະບານຂອງພວກເຮົາຫັ້ນ ກະຖືວ່າໄດ້ມີການຖອດຖອນບົດຮຽນນີ້ແຫຼະ ໃນການຊີ້ນຳນຳພາ ໂດຍສະເພາະແມ່ນຖອດຖອນບົດຮຽນນຳບັນດາເພື່ອນມິດໃກ້ຄຽງ ໂດຍສະເພາະແລະແມ່ນທີ່ເປັນອ້າຍນ້ອງສຳຄັນກໍຄືຫວຽດ ຈີນເນາະ ທີ່ພັກ ແລະ ລັດຖະບານເຮົາຖອດຖອນບົດຮຽນໃນການຊີ້ນຳນຳພາຂອງໄທເຮົາຫັ້ນ ຖືວ່າເບິ່ງຫວຽດຈີນເຂົາເຈົ້າມີຕາແສງວ່າຊັ້ນຊະເນາະ ມີການຄຸ້ມຄອງ ສະນັ້ນຈຶ່ງຫັນມາເປັນຕາແສງອີກເນາະ. ຜ່ານການກະກຽມຄຳສັ່ງແນະນຳໃຫ້ສ້າງຕັ້ງຕາແສງນີ້ກໍແມ່ນກະດົນເຕີບຫັ້ນແຫຼະເນາະ ປະມານ 4-5 ເດືອນຫັ້ນແຫຼະ ເຮົາກະກຽມຢູ່ຂັ້ນເມືອງກະດີເນາະ. ພາຍຫຼັງກະກຽມເລີ່ມຕົ້ນຕັ້ງແຕ່ຄົ້ນຄວ້າເອກະສານຂອງຈັດຕັ້ງສູນກາງເນາະ ກ່ຽວກັບແນະນຳໃນການສ້າງຕັ້ງຕາແສງຫັ້ນເນາະ ກະພວກເຮົາກະໄດ້ກະກຽມທັງຄະນະກຳມະການກອງເລຂາຂັ້ນເມືອງຫັ້ນແຫຼະເນາະ ຜູ້ຊິຫັນພະນັກງານອີ່ຫຍັງຕ່າງໆ. ພາຍຫຼັງໄດ້ກະກຽມຄະນະຮັບຜິດຊອບຂັ້ນເມືອງແລ້ວ ກະໄດ້ຄົ້ນຄວ້າຕາແສງວ່າຊັ້ນຊະເນາະ. ຄົ້ນຄວ້າຕາແສງຫັ້ນກະແມ່ນຜູ້ເຮົາສະເໜີໃນເບື້ອງຕົ້ນກະແມ່ນສະເໜີເອົາຫ້າຕາແສງຄືເກົ່າເນາະ ຫ້າຕາແສງ ແຕ່ວ່າຜ່ານການອະນຸມັດເນາະ ກະມີສີ່ເນາະ ຢູ່ສຳລັບເມືອງເຮົາຫັ້ນເນາະ. ສະນັ້ນແລ້ວກະຖືວ່າພວກເຮົາກະໄດ້ຈັດຕັ້ງປະຕິບັດ ກະນອກຈາກນີ້ພວກເຮົາໃນຄະນະກຳມະການຂັ້ນເມືອງກະຍັງໄດ້ຄົ້ນຄວ້າບັນດາໂຄງປະກອບບຸກຄະລາກອນຂັ້ນຕາແສງຫັ້ນແລ້ວເນາະ. ສະນັ້ນ ຄືດັ່ງເຮົາປະກາດມື້ນີ້ກະໄດ້ ໃນຄະນະຕາແສງກະຄືທ່ານນາງສຳລັງນີ້ ແລ້ວກະທ່ານສົມສະໜຸກ ແລ້ວກະເຫຼືອນັ້ນກະແມ່ນພະນັກງານຈາກອົງການກ່ຽວຂ້ອງລົງມາສ້າງຕັ້ງຕາແສງຢູ່ທີ່ນີ້ເນາະ. ສະນັ້ນ ຢູ່ໃນນີ້ເນາະ ຂ້າພະເຈົ້າຢາກເວົ້າວ່າ ຕາແສງເນາະ ຜູ້ທີ່ມາລົງເຮັດວຽກຢູ່ຕາແສງນີ້ ຊິມີຄວາມຮັບຜິດຊອບຫຍັງແດ່ເນາະ ເຮັດຫຍັງແດ່ເນາະ ກະຖືວ່າວຽກຮອບດ້ານຫັ້ນແຫຼ້ວ ເນາະ ວຽກຮອບດ້ານຂອງຕາແສງ. ຢູ່ໃນຕາແສງນີ້ກໍແມ່ນມີຢູ່ເຈັດບ້ານ ກໍໝາຍຄວາມວ່າເຈັດບ້ານນັ້ນແມ່ນຂຶ້ນກັບປະທານແຫຼະເນາະ ໃຫ້ເຂົ້າໃຈແນວນັ້ນ ແລະ ມີຫຍັງກໍແມ່ນມອບໃຫ້ທາງປະທານເປັນຜູ້ສ້າງແຜນວຽກແຜນງານຫັ້ນແຫຼະ ວ່າຊັ້ນຊະເນາະ. ຊິເອົາການລາຍງານສ່ອງແສງຂອງບ້ານໃນມື້ໃດກໍແລ້ວແຕ່ຂອງປະທານຕາແສງເພິ່ນຜູ້ນຳພາເນາະ. ເຫຼືອວຽກທີ່ລາຍງານເມືອງກໍແມ່ນປະທານຕາແສງຫັ້ນແຫຼະເນາະ ເລຂາພັກນາຍບ້ານກໍແມ່ນລາຍງານຕາແສງເນາະ. ວຽກງານຮອບດ້ານ ຊິເປັນວຽກບໍລິຫານ ວຽກວັດທະນະທຳສັງຄົມ ວຽກປ້ອງກັນຊາດ ປ້ອງກັນຄວາມສະຫງົບ ກໍແມ່ນຂຶ້ນກັບເພິ່ນແຫຼະເນາະ. ການໜ້າວຽກກໍຍັງຄືກຸ່ມແຕ່ເກົ່າຫັ້ນແຫຼະເນາະ ມາເຮັດວຽກຢູ່ນີ້ເນາະ. ສະນັ້ນ ຢູ່ໃນນີ້ຂ້າພະເຈົ້າຢາກເວົ້າຕື່ມວ່າ ຕາແສງມີຄວາມໝາຍແນວໃດເນາະ. ຢູ່ໃນກົດໝາຍການປົກຄອງເພິ່ນກໍເວົ້າ ຢູ່ໃນຄຳສັ່ງແນະນຳຂອງຄະນະຈັດຕັ້ງສູນກາງເພິ່ນກໍເວົ້າ ຕາແສງແມ່ນເຂດການປົກຄອງຂັ້ນຕ່ຳຫັ້ນແຫຼະ ວ່າຊັ້ນຊະ ຂັ້ນລຸ່ມ ລຸ່ມສຸດເນາະ ຂອງເມືອງເນາະ ເຊິ່ງປະກອບມີເຂດແດນຫັ້ນແຫຼະເນາະ. ຄືຕົວຢ່າງຄືເຮົານີ້ກໍມີເຂດແດນເຈັດບ້ານເນາະ ທີ່ຕິດຈອດກັບຕາແສງ. ຕົວຢ່າງຕາແສງນາດູເຮົານີ້ກໍຊິຕິດຈອດກັບຕາແສງຕຸ້ມລານເອີ້ນເນາະ. ແສງຕຸ້ມລານກໍຂຶ້ນກັບຢູ່ບ້ານໂພນງາມແຕ່ເກົ່າເດ້ເນາະ ຕາແສງຕຸ້ມລານເນາະ. ສ່ວນວ່າຕາແສງນາ ກໍຕິດກັບຕາແສງນາລະຈາງແດ່ ນາກະຕ່າວຫັ້ນເນາະ. ອັນນີ້ແມ່ນເນື້ອທີ່ຕິດຈອດຫັ້ນເນາະ ແລ້ວກະປະກອບມີພື້ນຖານໂຄງລ່າງ ກໍຊິເປັນນີ້ແຫຼະ ເຮືອນກຸ່ມເຮົານີ້ແຫຼະເນາະ ຕິດພັນກັນນັ້ນ ກໍມີປະຊາຊົນເນາະ ຢູ່ໃນຫັ້ນເນາະ ຊິເປັນຕາແສງຫັ້ນ. ແລະ ສຳລັບຢູ່ໃນຕາແສງນີ້ເນາະ ຢູ່ໃນຕາແສງນີ້ກໍແມ່ນ ກໍຊິມີປະກອບມີຫ້າໜ່ວຍງານເນາະ ມີຫ້າໜ່ວຍງານໃນການເຮັດວຽກຫັ້ນເນາະ. ຢູ່ໃນນີ້ກໍແມ່ນໜ່ວຍງານທີໜຶ່ງ ແມ່ນໜ່ວຍງານບໍລິຫານວຽກປົກຄອງ. ສະນັ້ນ ອັນທີສອງກໍແມ່ນວຽກງານອົງການຈັດຕັ້ງມະຫາຊົນ. ອັນທີສາມກໍແມ່ນວຽກງານເສດຖະກິດການເງິນ. ທີສີ່ ວຽກວັດທະນະທຳສັງຄົມ. ທີຫ້າ ວຽກປ້ອງກັນຊາດ ປ້ອງກັນຄວາມສະຫງົບເນາະ. ສະນັ້ນແຫຼະ ຢູ່ໃນກຸ່ມນີ້ປະກອບມີຫ້າໜ່ວຍງານ. ຢູ່ໃນນີ້ ຂ້າພະເຈົ້າກະສະເໜີນຳປະທານ ຮອງປະທານຕາແສງຕື່ມເນາະ ຢູ່ໃນຫ້າໜ່ວຍງານນີ້ ພາຍຫຼັງທີ່ເຮົາປະກາດນີ້ແລ້ວເນາະ ກໍຢາກໃຫ້ທ່ານປະທານ ຮອງປະທານນີ້ແບ່ງວຽກແບ່ງງານຫັ້ນແຫຼະເນາະ ບັນຈຸພະນັກງານທີ່ເພິ່ນຕົກລົງມາໃຫ້ນີ້ ເພາະວ່າຢູ່ໃນໂຄງປະກອບພະນັກງານທີ່ເພິ່ນຕົກລົງນີ້ ຕາແສງໜຶ່ງແມ່ນບໍ່ ກໍຊິປະມານ 10 ຄົນນີ້ເນາະ ຢ່າງຕ່ຳສຸດກໍແປດຄົນເນາະ. ຕາມພາລະບົດບາດແທ້ໆ ແລ້ວແມ່ນຢູ່ໃນຕາແສງແມ່ນປະທານໜຶ່ງ ຮອງແມ່ນສອງ ແລ້ວກໍຢູ່ໃນໜ່ວຍງານມີຫົວໜ້າໜ່ວຍງານໜຶ່ງ ໜຶ່ງ ໜຶ່ງ ວິຊາການຕ້ອງສອງ ແຕ່ວ່າພວກເຮົານີ້ອາດຊິບໍ່ພຽງພໍ ຊິໄດ້ແຕ່ຢູ່ໃນໜ່ວຍງານຫັ້ນຜູ້ຮັບຜິດຊອບ. ສະນັ້ນ ຂ້າພະເຈົ້າຢາກວ່າ ຢາກໃຫ້ທັງປະທານຕາແສງ ຮອງປະທານຕາແສງ ພາຍຫຼັງເຮົາປະກາດນີ້ແລ້ວ ຕ້ອງໄດ້ຄົ້ນຄວ້າຢູ່ໃນໜ່ວຍງານ ແບ່ງວຽກແບ່ງຄວາມຮັບຜິດຊອບ. ສ່ວນວ່າໜ່ວຍງານປ້ອງກັນຄວາມສະຫງົບ ກະຊິມີຢູ່ໃນຂໍ້ຕົກລົງ ຜູ້ຮັບຜິດຊອບວຽກປ້ອງກັນຊາດ ປ້ອງກັນຄວາມສະຫງົບຢູ່ແລ້ວເນາະ. ອັນນີ້ຢາກໃຫ້ໄປຊັກຊ້ອນອອກວຽກກັນຕື່ມ ເພື່ອສະດວກໃນການຈັດຕັ້ງປະຕິບັດຫັ້ນເນາະ. ອັນນີ້ລະແມ່ນກ່ຽວກັບໂຄງປະກອບ